ປັນຫຍັງຢູ່ກຸງເທບປະເທດໄທນະເນາະ ຢູ່ກຸງເທບຄືຕ້ອງມີສອງສະໜາມບິນ? ເປັນຫຍັງຄືຕ້ອງມີສອງສະໜາມບິນ? ໃຜຮູ້ຄອມເມັນມາບອກຄົນນີ້ແດ່ເດີ. ວ້າວ ໃຫຍ່ແຮງເນາະ ເປັນສະໜາມບິນທີ່ໃຫຍ່. ຈະມີສະໜາມບິນດອນເມືອງກັບສຸວັນນະພູມເນາະ. ໂອ້ໂຫ ໃຫຍ່ແຮງ. ໄປ ດຽວຄອນໄປເຊັກອິນກ່ອນເນາະ ດຽວຢ້ານຕົກເຄື່ອງ. ຄອນເອງນະຕື່ນເຕັ້ນເນາະ ເພາະວ່າເດີນທາງຄົນດຽວຄັ້ງແລກເນາະ. ແບບປົກກະຕິນັ່ງເຄື່ອງຈະມີໝູ່ຫັ້ນນະ ພານັ່ງ. ໄປ ດຽວ ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ໝູ່ສູ່ຄົນເນາະ. ຕອນນີ້ກໍຢູ່ກັບຊ່ອງຄອນນີ Channel. ມື້ນີ້ຄອນນີກໍຊິໄດ້ເດີນທາງກັບບ້ານເນາະທຸກຄົນ. ຕອນນີ້ກໍຢູ່ທີ່ສະໜາມບິນດອນເມືອງເປັນທີ່ຮຽບຮ້ອຍແລ້ວ. ຄອນຢູ່ສະໜາມບິນດອນເມືອງ ກໍເລີຍຊິບິນຈາກດອນເມືອງກຸງເທບເນາະ ໄປລົງຢູ່ທີ່ສະໜາມບິນນະຄອນພະນົມ ທີ່ຈະເດີນທາງໄປປະເທດລາວເນາະ. ຄອນຕ້ອງຕໍ່ລົດໄປອີກລອບໜຶ່ງ ເປັນການຕື່ນແຕ່ເຊົ້າແຮງມື້ນີ້. ລະຄອນກະຊິໄປເຊັກອິນກ່ອນເນາະ. ຕອນນີ້ກໍຫາກໍມາຮອດສະໜາມບິນ ເຄື່ອງອອກ 7 ໂມງເຄິ່ງ ລະຄອນກະເດີນທາງມາລ່ວງໜ້າກ່ອນ 1 ຊົ່ວໂມງເນາະ. ໂອ້ ທຸກຄົນ ເປັນການຕື່ນແຕ່ເຊົ້າແຮງເນາະ. ເບິ່ງຢູ່ຂ້າງຫຼັງ ຂ້າງຫຼັງເນາະ ຄົນກໍເລີ່ມມີຄົນມາເຊັກອິນແລ້ວ ແຕ່ວ່າຄອນກໍຕ້ອງມາເຊັກກ່ອນເນາະທຸກຄົນ. ຄອນ ອັນນີ້ມັນໜ້າຈະເປັນຂາອອກເນາະທຸກຄົນ. ເປັນການເດີນທາງຄັ້ງແລກຂອງຄອນຫັ້ນນະ ແບບເດີນທາງແບບເຄື່ອງບິນຄົນດຽວເນາະ. ປົກກະຕິເວລາເດີນທາງຈະມີໝູ່ເນາະ ແຕ່ວ່າລອບນີ້ຄອນກໍຄືມາຄົນດຽວ. ອັນນີ້ເປັນຂາອອກ ຄອນຕ້ອງໄປຫາເບິ່ງປ້າຍໃນປະເທດເນາະທຸກຄົນ ແມ່ນບໍ່? ໄປເລີຍ. ນີ້ເນາະ ເພິ່ນຈະມີຂຽນບອກຢູ່ເນາະທຸກຄົນ ບິນໃນປະເທດກັບບິນຂ້າງນອກປະເທດ. ໄປ ດຽວຄອນໄປຫາບ່ອນເຊັກອິນຂ້າງໃນປະເທດກັນ. ຕອນແລກຄອນເຂົ້າໃຈວ່າອັນນີ້ຄືບ່ອນເຊັກອິນຢູ່ໃນປະເທດເນາະ ແຕ່ວ່າເຂົ້າໃຈຜິດ ຕ້ອງໄປຫາເບິ່ງບ່ອນເຊັກອິນຢູ່ໃນປະເທດແລ້ວລະ. ໂອ້ໂຫ ທຸກຄົນ ຄົນຫຼາຍແຮງ. ສະໜາມບິນຢູ່ກຸງເທບເນາະ ດອນເມືອງ ເປັນສະໜາມບິນຄ່ອນຂ້າງທີ່ຈະໃຫຍ່ເລີຍທຸກຄົນ ໃຫຍ່ແຮງ. ໂອ້ ຄົນຫຼາຍແຮງ. ເມື່ອກີ້ຄອນຄິດວ່າມັນຊິນ້ອຍໆ ແຕ່ທີ່ຈິງຄອນເຄີຍມາແລ້ວລອບໜຶ່ງເນາະ ເຄີຍບິນແບບລະຫວ່າງປະເທດ ແຕ່ວ່າລອບນີ້ນະ ບິນໃນປະເທດ ເຄີຍບິນໃນປະເທດລອບໜຶ່ງນຳ. ປ້າ ທຸກຄົນ ເບິ່ງແດ່ ຢູ່ດອນເມືອງຄົນກໍຫຼາຍຄືກັນເນາະ ຄຶກຄັກຄືກັນເດີພີ່ນ້ອງ. ເບິ່ງເດີ. ວ້າວ ໃຫຍ່ແຮງເນາະ ເປັນສະໜາມບິນທີ່ໃຫຍ່. ເປັນຫຍັງຢູ່ກຸງເທບປະເທດໄທນະເນາະ ຢູ່ກຸງເທບຄືຕ້ອງມີສອງສະໜາມບິນ ຄືບໍ່ມີສະໜາມບິນດຽວເນາະທຸກຄົນ? ຈະມີສະໜາມບິນດອນເມືອງກັບ ອີ່ຫຍັງກໍ ສຸວັນນະພູມເນາະ. ໂອ້ໂຫ ໃຫຍ່ແຮງ. ໄປ ດຽວຄອນໄປເຊັກອິນກ່ອນເນາະ ດຽວຢ້ານຕົກເຄື່ອງ. ເບິ່ງແດ່ທຸກຄົນ ອັນນີ້ກໍຄືບັນຍາກາດຂ້າງໃນສະໜາມບິນດອນເມືອງເນາະ ໃຫຍ່ແຮງ. ນີ້ເປັນຄັ້ງແລກທີ່ຄອນຈະໄດ້ນັ່ງເຄື່ອງບິນຄົນດຽວເນາະ ເດີນທາງໂດຍຄົນດຽວເລີຍ ເພາະວ່າປົກກະຕິແລ້ວກໍຄືເດີນທາງມີໝູ່ມີຍາດພານັ່ງເນາະ ແຕ່ວ່າອັນນີ້ກໍຄືແບບນັ່ງຄົນດຽວເລີຍນະ ບໍ່ມີໝູ່ ເດີນທາງໂດຍຄົນດຽວເລີຍ. ໂອ້ໂຫ ເຮັດໄດ້ເນາະ ຊິກັບບ້ານຖືກຢູ່ບໍ່? ຊິຫາບ່ອນຖືກບໍ່ທຸກຄົນ? ໄປ ເບິ່ງທຸກຄົນ ມາເບິ່ງໄຟບິນຢູ່ປະເທດໄທຫຼາຍແທ້ໆ. ຄົນຕົກໃຈເນາະ ຢ້ານຫາບໍ່ເຫັນ ສຸດທ້າຍກໍຫາເຈີລະ. ນີ້ ນະຄອນພະນົມເນາະ ເຄື່ອງອອກ 7 ໂມງເຄິ່ງ ຢູ່ຊ່ອງ 10 ຊ່ອງ 11 ປະ. ໂອ້ ຄອນຍ່າງຜ່ານມາແລ້ວນີ້ນາ ເມື່ອກີ້ຄອນຫາກໍຍ່າງຜ່ານມາເນາະ ຢູ່ຝັ່ງນັ້ນ. ໄປ ດຽວຍ່າງກັບຄືນພີ່ນ້ອງ ໄປນັ່ງເຊັກອິນກັນກ່ອນ. ທຸກຄົນເບິ່ງບັນຍາກາດເນາະ ອັນນີ້ກໍຄືບິນຢູ່ຂ້າງໃນປະເທດເນາະ ພາຍໃນ ຄົນຫຼາຍແຮງ ນັກທ່ອງທ່ຽວ ນັກຕ່າງຊາດຄຶກຄັກຄືກັນເນາະ. ຕ້ອງເດີນທາງຄົນດຽວເນາະ ລຳບາກແທ້ເນາະ ຕື່ນເຕັ້ນກໍຕື່ນເຕັ້ນ ຄົນຫຼາຍແຮງ ເຫັນຄົນແຮງຕື່ນເຕັ້ນເຂົ້າໄປອີກ. ຕື່ນເຕັ້ນຄົນຫຼາຍຍັງບໍ່ພໍເນາະ ຕື່ນເຕັ້ນທີ່ວ່າ ໂອ້ ເຊັກອິນຢູ່ບ່ອນໃດບັດນີ້ ເຊັກອິນຢູ່ບ່ອນໃດ? ປົກກະຕິມີຄົນພາມາເນາະ ມັນສະບາຍ ແຕ່ວ່າລອບນີ້ເອົາມາຄົນດຽວ. ນີ້ເນາະທຸກຄົນ ນີ້ກະຫາຊ່ອງເຈີແລ້ວເນາະ ຊ່ອງເຊັກອິນ. ເວລາຄົນທີ່ຈະເດີນທາງເນາະ ໂດຍເຄື່ອງບິນກໍຕ້ອງມາເຊັກອິນກ່ອນເນາະ ຖ້າເປັນໃນປະເທດລ່ວງໜ້າ 1 ຊົ່ວໂມງນະ ຖ້າເປັນຕ່າງປະເທດກໍປະມານ 3 ຊົ່ວໂມງ. ສຳລັບໃຜທີ່ມີກະເປົາກໍມາໂຫຼດກະເປົາບ່ອນນີ້ໄດ້ເລີຍ. ຖ້າບໍ່ມີກະເປົາກໍມີແຕ່ເຊັກອິນເນາະທຸກຄົນ. ຫາຊ່ອງບໍ່ເຈີກໍຖາມພະນັກງານເລີຍເນາະ ຄືຂ້ອຍນີ້ຖາມເອົາເລີຍເນາະ ພະນັກງານເຂົາເຈົ້າກໍຄ່ອນຂ້າງທີ່ຈະຍິ້ມແຍ້ມແຈ່ມໃສເນາະ ແລ້ວກະບໍລິການດີຢູ່ເນາະ. ເຮົາຖາມເຂົາເຈົ້າກໍຊິບອກເລີຍວ່າ ໃຫ້ເຮົາເຂົ້າຊ່ອງໃດເນາະ. ໂອ້ ໄປ ຕື່ນເຕັ້ນແລ້ວທຸກຄົນ ກັບບ້ານກັນ. ທຸກຄົນ ຕອນນີ້ຂ້ອຍນີ້ກໍໄດ້ເຊັກອິນເປັນທີ່ຮຽບຮ້ອຍແລ້ວເນາະ ອັນນີ້ເນາະ ເຊັກອິນແລ້ວ. ດຽວເຄື່ອງກໍອອກແລ້ວ ຂ້ອຍກໍຕ້ອງໄປເກດເນາະທຸກຄົນ. ຕື່ນເຕັ້ນແຮງ ເພາະວ່າ ໂອ້ຍ ທຸກຄົນ ສາຍການບິນແອເອເຊຍເນາະ. ຂ້ອຍເອງນະຕື່ນເຕັ້ນເນາະ ເພາະວ່າເດີນທາງຄົນດຽວຄັ້ງແລກເນາະ ແບບປົກກະຕິນັ່ງເຄື່ອງຈະມີໝູ່ຫັ້ນນະ ພານັ່ງ. ໄປ ດຽວຂ້ອຍຈະເຂົ້າໄປຂ້າງໃນເກດກັນເລີຍເນາະ. ນີ້ເນາະທຸກຄົນ ໄປ ດຽວຂ້ອຍຊິພາໄປເຂົ້າເກດກັນເນາະ. ໂອ້ ນີ້ເຂົາຈະຂຽນປ້າຍ ເຫັນບໍ່ ສີເຫຼືອງຂ້າງບົນເນາະ ຜູ້ໂດຍສານຂາອອກໃນປະເທດ ໃນປະເທດກໍຄືແຕ່ລະຈັງຫວັດເນາະ ບໍ່ແມ່ນຕ່າງປະເທດເດ້ທຸກຄົນ. ນີ້ ໄປ ດຽວເຮົາເຂົ້າໄປຕວດກັນເລີຍ. ເອົາລະທຸກຄົນ ຕອນນີ້ຄອນນີ້ກະຕວດກະເປົາເນາະ ເຂົາເອີ້ນວ່າຕວດກະເປົາ ຕວດຄວາມລຽບຮ້ອຍເປັນທີ່ລຽບຮ້ອຍແລ້ວ. ໄປ ດຽວເຮົາຊິໄປເກດກັນເລີຍເນາະ. ຄົນຫຼາຍແຮງພີ່ນ້ອງ ຢູ່ສະໜາມບິນສຸວັນນະພູມ ເອີຍ ສະໜາມບິນດອນເມືອງເນາະ. ໂອ້ຍ ຄອນມາຖືກຢູ່ບໍ່ເນາະທຸກຄົນ? ຄັນມາຜິດນີ້ຊວຍເລີຍເນາະ. ເຄື່ອງກໍໃກ້ຊິອອກແລ້ວ ແຕ່ວ່າຄລິບກໍຢາກຖ່າຍເນາະ ມາເບິ່ງເຄື່ອງບິນ ມາເບິ່ງຍົນ ມາເບິ່ງຍົນທຸກຄົນ ພາສາລາວເອີ້ນວ່າຍົນເນາະ. ນີ້ເຫັນບໍ່ ຢູ່ດອນເມືອງເນາະ ກໍສາມາດເຫັນຍົນໄດ້ຄືກັນເນາະ ຫຼືວ່າເຄື່ອງບິນ. ທຸກຄົນ ຕອນເຊົ້າແຮງເນາະ ພະອາທິດກຳລັງຂຶ້ນແລ້ວຕອນນີ້. ວ້າວ ເບິ່ງ ເບິ່ງ ເບິ່ງບັນຍາກາດ ພີ່ນ້ອງເອີຍ ໃຜຢາກນັ່ງເຄື່ອງບິນເກັບເງິນເດີ ປະຢັດເອົາເນາະທຸກຄົນ ປະຢັດຄືຄອນ ເບິດກັບຄ່າຍົນນີ້ລະ ກັບບ້ານນີ້ພີ່ນ້ອງເອີຍ. ເຂົາຈະມີອັນນີ້ນຳພີ່ນ້ອງ ຢູ່ສະໜາມບິນປະເທດໄທເນາະ ຢູ່ດອນເມືອງ ເປັນບັນໄດເລື່ອນ ແຕ່ວ່າບໍ່ແມ່ນບັນໄດ ແບບສຳລັບໃຜທີ່ແບບບໍ່ຢາກຍ່າງເນາະ ເຂົ້າມາຍ່າງໃນນີ້ໄດ້ເລີຍ ເຂົ້າມາຢືນໃນນີ້ໄດ້ເລີຍ ມັນກໍຊິເລື່ອນໄປອັດຕະໂນມັດເນາະ ແບບນີ້ເລີຍ ຍາວເນາະ ໄລຍະທາງກໍຄ່ອນຂ້າງທີ່ຈະໄກນຳ. ໂອ້ໂຫ ຢູ່ຫ້າງປະເທດເຂົາເຈົ້າ ດີໆໆ ພີ່ນ້ອງ ມີຂອງທີ່ແບບວ່າໃຫ້ໜ້າຕື່ນຕາຕື່ນໃຈເນາະ. ຄັນຮອບໜ້າຄອນມີໂອກາດໄດ້ໄປສະໜາມບິນສຸວັນນະພູມ ດຽວຊິພາໄປຖ່າຍບັນຍາກາດຢູ່ສະໜາມບິນສຸວັນນະພູມນຳເນາະ. ມາແລ້ວພີ່ນ້ອງ ລົງມາຮອດຂ້າງລ່າງແລ້ວເນາະ ໄປຫາຊ່ອງ 82 ກັນ. ໂອ້ ພີ່ນ້ອງ ຕື່ນເຕັ້ນແຮງ ມາຖືກແລ້ວນີ້ ຄົນຫຼາຍເນາະ ຄຶກຄັກແຮງ. ຄົນ ຕອນນີ້ຄອນກໍລໍເຄື່ອງອອກເນາະ ຫຼືວ່າຖ້າຍົນອອກເນາະ ຍົນອອກ 7 ໂມງ 7 ໂມງເຄິ່ງເນາະ. ອັນນີ້ທຸກຄົນເວລາເດີນທາງນະ ຫ້າມລືມພາສປອດເນາະ ເວລາມີພາສປອດກໍຄືເດີນທາງໄດ້ໃນປະເທດໄດ້ແບບສະບາຍເລີຍເນາະ ເພາະວ່າການຊື້ຕົ໋ວ ການເຊັກອິນ ມັນຕ້ອງໄດ້ໃຊ້ພາສປອດເນາະ ເວລາເດີນທາງຫ້າມລືມເນາະທຸກຄົນ ອັນນີ້ເປັນສິ່ງທີ່ສຳຄັນເລີຍ. ປະທຸກຄົນ ຕອນນີ້ກະມາຮອດ ກໍມີລົດເມເນາະທຸກຄົນ ລົດເມບໍ່ ຈະເອີ້ນມາສົ່ງຢູ່ກາງສະໜາມບິນເລີຍເນາະ ເພື່ອທີ່ຈະໃຫ້ເຮົາເດີນທາງຂຶ້ນໄປໃນຍົນເນາະ. ໂອ້ໂຫ ກໍມີຍົນມາຈອດຮັບແບບນີ້ເລີຍ. ໄປທຸກຄົນ ດຽວຫາອອກປະຕູນີ້ກັນ. ນີ້ ມີໃຜເຫັນຍົນແລ້ວບໍ່? ນີ້ພີ່ນ້ອງ ສາຍການບິນອັນນີ້ເນາະ ສາຍການບິນແອເອເຊຍເນາະ ແຕ່ວ່າເຂົາບໍ່ໄດ້ເປັນສະປອນເຊີເດີ. ປ້າ ເບິ່ງແດ່ ເຄື່ອງບິນຄ່ອນຂ້າງທີ່ຈະໃຫຍ່ເລີຍ ກະມີລົດເມແບບນີ້ເນາະ ມາສົ່ງເນາະ ແລ້ວກະມາຖ້າຂຶ້ນ ຖ້າທາງລົງແບບນີ້. ນີ້ ໂອ້ໂຫ ບັນຍາກາດ ທຸກຄົນ ອັນນີ້ເປັນບັນຍາກາດຕອນເຊົ້າເນາະ ຊິຖ້າບິນເຄື່ອງຈາກດອນເມືອງໄປລົງຢູ່ທີ່ນະຄອນພະນົມ. ຄົນຫຼາຍແຮງ ບໍ່ຄິດວ່າຄົນຫຼາຍຂະໜາດນີ້ໄດ໋ນີ້ ໄປນະຄອນພະນົມ. ນີ້ເລີຍ ມາຢູ່ກາງສະໜາມບິນເລີຍ. ເດີນທາງຈາກກຸງເທບໄປນະຄອນພະນົມປະມານ 1 ຊົ່ວໂມງ ຫຼືວ່າຫຍັງ ທຸກຄົນ. ສຽງດັງແຮງເນາະ ໜ້າຈະເປັນແບບເຄື່ອງບິນລົບບໍ່? ເຄື່ອງບິນລົບຈະມາຢູ່ນີ້. ທຸກຄົນເບິ່ງຍົນທີ່ຈອດຢູ່ໃນສະໜາມບິນເນາະ. ໂອ້ ຫຼາຍແຮງນະພີ່ນ້ອງ. ເບິ່ງ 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 ເມື່ອກີ້ມີເຄື່ອງບິນລົບນຳ. ວ້າວ ຢູ່ໃສລະເນາະ ບັດນີ້ເນາະ ບ່ອນນັ່ງເນາະ ຢູ່ຂ້າງຫຼັງເລີຍບໍ? ບັນຍາກາດຂ້າງໃນເຄື່ອງບິນເນາະ. ຕອນນີ້ຄອນກັບມາຢູ່ຂ້າງບົນຍົນແລ້ວເນາະ ໄດ້ທີ່ນັ່ງຮຽບຮ້ອຍແລ້ວ. ເປັນຄັ້ງແລກທີ່ຈະໄດ້ທີ່ນັ່ງທີ່ຢູ່ລິມໜ້າຕ່າງເນາະທຸກຄົນ ເພາະວ່າປົກກະຕິຄອນນັ່ງເຄື່ອງບິນຈະໄດ້ນັ່ງຕົງກາງ ຫຼືວ່າຢູ່ລິມຂ້າງໃນເລີຍ ແຕ່ວ່າຮອບນີ້ຢູ່ລິມໜ້າຕ່າງແບບນີ້ເລີຍ. ວ້າວ ເຫັນວິວນຳເນາະ ເຫັນບໍ່ ວິວງາມໆ. ທັງນີ້ ເມື່ອດຶງໜ້າກາກລົງມາ Thank you for your cooperation. ທ່ານຜູ້ມີກຽດຄະ ອີກສັກຄູ່ເຮົາຈະມີບໍລິການເສີບອາຫານພິເສດ ທຸກຄົນ ຕອນນີ້ຄອນນີ້ກະລົງເຄື່ອງເປັນທີ່ຮຽບຮ້ອຍເນາະ ຮອດນະຄອນພະນົມຢ່າງປອດໄພແລ້ວ. ຕອນນີ້ກະກຳລັງຊິລົງຈາກເຄື່ອງເນາະ ຄົນຫຼາຍແຮງ. ດຽວຄອນຊິຖ່າຍບັນຍາກາດລະຫວ່າງການເດີນທາງຈາກນະຄອນພະນົມໄປມຸກດາຫານ ແລ້ວກໍຂ້າມໄປຝັ່ງລາວໃຫ້ເບິ່ງເນາະ. ທຸກຄົນ ຕອນນີ້ຄອນນີ້ກະມາຮອດແລ້ວເນາະ ນະຄອນພະນົມ. ສຽງຍົນກະຊິດັງແດ່ເນາະ. ວ້າວ ເດີນທາງປອດໄພຢ່າງປະສິດທິພາບ. ຂ້າງຫຼັງຄອນກະຊິເປັນສະໜາມບິນເນາະ ສະໜາມບິນຂອງນະຄອນພະນົມ. ວູ້ ຮອດແລ້ວ ດຽວຄອນຊິອອກໄປນັ່ງລົດຕໍ່ເນາະທຸກຄົນ. ນີ້ທຸກຄົນ ຕອນນີ້ຄອນນີ້ກະກຳລັງຊິຍ່າງເຂົ້າຂ້າງໃນສະໜາມບິນຂອງຈັງຫວັດນະຄອນພະນົມເນາະ. ແຕ່ວ່າຄອນນະ ປາຍທາງຄອນນະບໍ່ແມ່ນນະຄອນພະນົມ ແຕ່ວ່າຄອນນະຊິໄປສະຫວັນນະເຂດເນາະ ຝັ່ງລາວ. ກະເລີຍຕ້ອງໄດ້ມານັ່ງລົດຕໍ່ອີກຮອບໜຶ່ງເນາະ ເພາະວ່າຢູ່ສະຫວັນນະເຂດນະ ມີຖ້ຽວບິນຢູ່ ແຕ່ວ່າບໍ່ມີບິນຕົງເນາະທຸກຄົນ. ສະໜາມບິນໃຫຍ່ແຮງເນາະທຸກຄົນ. ໄປ ດຽວອອກໄປກັນເລີຍ. ໂອ້ ນີ້ມີຍາດຕິພີ່ນ້ອງເຂົາເຈົ້າມາຖ້າຮັບ ພີ່ນ້ອງມາຈາກກຸງເທບນຳເນາະ. ໂອ້ ສະໜາມບິນຢູ່ນີ້ຄ່ອນຂ້າງທີ່ຈະໃຫຍ່ຢູ່ເນາະທຸກຄົນ. ເອົ້າ ຄືມີຕຳຫຼວດ ຕຳຫຼວດເຂົາເຈົ້າມາຮັບໃຜເນາະ ມາຮັບຄອນນີ້ບໍ? ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາອອກມາຈາກຂ້າງໃນສະໜາມບິນແລ້ວ ຈະມີລົດຕູ້ຢູ່ເນາະ ໃຫ້ເຮົາໄປຂຶ້ນລົດຕູ້ແອເອເຊຍເລີຍເນາະ ເຂົາເຈົ້າຈະພາໄປ. ປະ ດຽວຄອນນີ້ຊິພາໄປນັ່ງລົດຕູ້ແອເອເຊຍເນາະ. ໄປ ມຸກດາຫານຄັບ. ຈັກຄົນຄະ? ຄົນດຽວຄັບ. ຊື້ຕົ໋ວຍັງຄະ? ຍັງຄັບຜົມ. ຊື້ທີ່ໄຫນ? ຈັກບາດຄັບ? 400. ເທົ່າໃດນະຄັບ? 400 ຄ່ະ. 400 ຄັບຜົມ. ນີ້ທຸກຄົນ ຕອນນີ້ຄອນນີ້ກະຊື້ຕົ໋ວແລ້ວເນາະ ລົດຕູ້ຈາກນະຄອນພະນົມ ສະໜາມບິນນະຄອນພະນົມໄປມຸກດາຫານເນາະ ແມ່ນລາຄາ 400. ນີ້ລະເນາະທຸກຄົນ ມາຮອດແລ້ວໜ້າດ່ານຢູ່ມຸກດາຫານເນາະ. ດຽວຊິໄປສະແຕັມບັດຂ້າມໄປຝັ່ງລາວກ່ອນ ແຕ່ວ່າຂ້າງໃນນະຊິຖ່າຍບໍ່ໄດ້ເນາະ. ໂອ້ຍ ລົດມາແລ້ວ ຄົນຕ້ອງລີບໄປແລ້ວທຸກຄົນ. ໄປລົດກັນເນາະ Let's go. ໄປກ່ອນພີ່ນ້ອງ ດຽວຊິມາຖ່າຍຢູ່ຝັ່ງລາວໃຫ້ເບິ່ງເດີ. ຂ້ອຍກະມາຮອດຝັ່ງລາວແລ້ວເນາະ ແຕ່ວ່າສິ່ງທີ່ບໍ່ຄາດຄິດກະເກີດຂຶ້ນ ເພາະວ່າອັນຢູ່ຝັ່ງໄທເນາະ ເຈົ້າໜ້າທີ່ເຂົາເຈົ້າຍັງບໍ່ທັນໄດ້ສະແຕັມວີຊາອອກໃຫ້ຄອນ ຄອນຕ້ອງໄດ້ກັບໄປອີກຮອບໜຶ່ງເນາະ ກະເສຍລົດ ແລ້ວກະເສຍເວລາແຮງ. ຕອນນີ້ກະໂທໃຫ້ລົດມາຮັບແລ້ວເນາະ ໂທແທັກຊີມາ ຄອນນີ້ກະຕ້ອງໄດ້ຈ່າຍຄ່າລົດສອງງວດ ຊວຍແຮງເນາະພີ່ນ້ອງ. ໂອ້ໂຫ ແບບຕອນເຂົ້າມາ ຄອນນີ້ກະບອກເຈົ້າໜ້າທີ່ເພິ່ນແລ້ວເນາະ ຍື່ນພາສະປອດໃຫ້ແລ້ວວ່າ ຄອນນີ້ເປັນວີຊາທຳງານນະ ກະຍື່ນໃຫ້ເຂົາເຈົ້າເນາະ. ແຕ່ວ່າພໍມາຮອດຝັ່ງລາວ ເຈົ້າໜ້າທີ່ເຂົາເຈົ້າຕວດສອບ ແລ້ວກະເຂົາເຈົ້າບອກວ່າບໍ່ມີອັນສະແຕັມອອກມື້ນີ້ເນາະ. ຄອນນີ້ໄປກວດກາເບິ່ງກະບໍ່ມີສະແຕັມອີ່ຫຼີ. ໂອ້ຍເນາະ ຈັ່ງແມ່ນຄັກ. ຄອນນີ້ກະບໍ່ໄດ້ຕວດແດ່ເນາະ ເພາະວ່າຕອນນັ້ນນະ ລົດຊິອອກແລ້ວ ຄອນນີ້ກະເລີຍລີບໃຫ້ເພິ່ນສະແຕັມ ແລ້ວກະແລ່ນຕາມລົດເນາະ ຢ້ານລົດອອກ. ໂອ້ ພີ່ນ້ອງເອີຍ ຕ້ອງໄດ້ຂ້າມໄປຝັ່ງລາວອີກຮອບ ຂ້າມໄປຝັ່ງໄທອີກຮອບໜຶ່ງ. ຕອນນີ້ຂ້ອຍກະຂ້າມໄປສະແຕັມຢູ່ຝັ່ງໄທ ແລ້ວກະກັບມາແລ້ວເນາະ ແລ້ວກະຂ້າມມາຝັ່ງລາວ ເພາະວ່າເຈົ້າໜ້າທີ່ນະ ສະຫຼຸບແລ້ວເຈົ້າໜ້າທີ່ຝັ່ງໄທລືມສະແຕັມພາສະປອດອອກໃຫ້ຄອນເນາະ. ຄອນກະເລີຍກັບເຂົ້າໄປ ກະບໍ່ເປັນຫຍັງເນາະ ບໍ່ເປັນຫຍັງ. ຢ່າງໜ້ອຍກະເຈົ້າໜ້າທີ່ເພິ່ນກະໜ້າຮັກຢູ່ ເສຍເວລານິດໜຶ່ງເນາະທຸກຄົນ. ກະບໍ່ເປັນຫຍັງເນາະທຸກຄົນ ເພາະວ່າເຈົ້າໜ້າທີ່ຝັ່ງໄທເພິ່ນກະໜ້າຮັກເນາະ ແບບເພິ່ນເວົ້າຈາດີ ຍິ້ມແຍ້ມແຈ່ມໃສ. ແຕ່ວ່າຄອນແຄ່ເສຍເວລານິດໜຶ່ງ ແລ້ວກະເສຍເວລານະບໍ່ແມ່ນຫຍັງດອກ ເພາະວ່າຄອນນະເອີ້ນແທັກຊີມາແລ້ວ ແລ້ວທີນີ້ນະຄອນຕ້ອງຍົກເລີກເພິ່ນເນາະ ແລ້ວໃຫ້ເພິ່ນໄປຮັບລູກຄ້າຄົນອື່ນກ່ອນ ແລ້ວຄອນກະລຽກໃໝ່ເນາະ. ຮອບນີ້ຕ້ອງຖ້າ ເປັນແທັກຊີປະຈຳແລ້ວລະທຸກຄົນ. ທຸກຄັ້ງທີ່ຄອນມາລາວກະ ຄອນກະຊິລຽກອັນນ້ອງເພິ່ນເນາະ ກະເປັນຄົນລາວຄືກັນຫັ້ນແຫຼະ ຮູ້ຈັກກັນທາງເຟສບຸກເນາະ. ຕອນນີ້ກະຖ້າເພິ່ນມາຮັບ ແລ້ວກະກັບບ້ານເລີຍເນາະທຸກຄົນ. ແຕ່ວ່າຄືຊິບໍ່ໄດ້ແວ່ໃສເລີຍ ມື້ໜ້າຄອນຈັ່ງຄ່ອຍແວ່ເນາະ. ອັນນີ້ບັນຍາກາດຢູ່ຝັ່ງລາວ ເຫັນບໍ່ທຸກຄົນ? ທີ່ຈິງມີລົດເມເນາະ ນັ່ງໄປຢູ່ ບຂສ ເນາະ ຫຼືວ່າຄິວລົດເມເນາະ ແຕ່ວ່າຄອນເອີ້ນລົດໂດຍຕົງເລີຍ ບໍ່ຢາກຫຼາຍຮອບຫັ້ນນະ ເມື່ອຍ ເມື່ອຍແລ້ວ. ຕອນນີ້ຄອນກະມາຮອດບ້ານແລ້ວເນາະ ຕັດພາບມາຮອດເຮືອນແລ້ວ ເພາະວ່າຢູ່ຂ້າງນອກອາກາດຮ້ອນແຮງຢູ່ປະເທດລາວຕອນນີ້ເນາະ ຊ່ວງນີ້ເດືອນເມສານີ້ ບໍ່ມີໃຜຢູ່ເຮືອນ ມີແຕ່ສອງຄົນນີ້ມາຖ້າຮັບຢູ່. ສະບາຍດີ ສະບາຍດີທຸກຄົນ. ຊື່ຫຍັງເນາະ? ຊື່ເກສອນ. ອາຍຸເທົ່າໃດແລ້ວເຈົ້າ? ອາຍຸ 14 ແລ້ວ. ຝາກກົດຕິດຕາມເກສອນແດ່ເດີ. ນີ້ເນາະ ເກສອນມາຖ້າຮັບ ແຕ່ໄດ້ກິນຫຍັງ? ບໍ່ມີຫຍັງໃຫ້ກິນຊ້ຳ ບໍ່ມີຂອງຝາກຊ້ຳ ເກສອນວ່າ. ບໍ່ເປັນຫຍັງເນາະ ໄວ້ເກສອນໄປຫຼິ້ນກຸງເທບນະ. ໂອເຄ ໂອເຄ ບາຍບາຍ. ອັນນີ້ຫຼານເນາະ ອັນນີ້ເປັນຫຼານ ອັນນີ້ນ້ອງສາວເນາະ. ໂອເຄ ບາຍບາຍ.